ເອົາມາອ່ານສູ່ກັນຟັງຢູ່ສະພາ ໃນອອນແບບນີ້ນີ້ ຂ້າພະເຈົ້າວ່າລະອາຍປະຊາຊົນເດ້. ເພາະວ່າເຮົາມານັ່ງຢູ່ນີ້ເປັນຕົວແທນປະຊາຊົນທັງໝົດໃນສາມອຳນາດນີ້. ຂ້າພະເຈົ້າວ່າພວກເຮົາບໍ່ມີຄວາມຮັບຜິດຊອບຕໍ່ປະຊາຊົນ ຕໍ່ປະເທດຊາດແນວນີ້. ອັນນີ້ເປັນການສະແດງໃຫ້ເຫັນເຖິງຄວາມອ່ອນແອຂອງພວກເຮົາເດ້ ທ່ານປະທານ ໃນການຄຸ້ມຄອງລັດ ຄຸ້ມຄອງສັງຄົມ. ຄວາມຮັບຜິດຊອບໜ້າທີ່ການເມືອງຂອງພວກເຮົານີ້ບໍ່ສູງ. ໃນຖານະເປັນຕົວແທນປະຊາຊົນທີ່ນັ່ງບໍລິຫານຢູ່ໃນສາມອຳນາດລັດນີ້ເນາະ ອ່ອນນຳກັນເດ້ ຂ້າພະເຈົ້າວ່າ. ແຕ່ປະຊາຊົນລັກຄວາຍລັກງົວກັນ ເຮົາຍັງຈັບດຳເນີນຄະດີນະ, ແຕ່ລັກລອບເອົາຊັບສົມບັດຂອງປະເທດຊາດບ້ານເມືອງໄປນີ້ ພາກັນເສີຍຢູ່ນີ້. ການນຳຂັ້ນສູງຂອງພວກເຮົາເຄີຍເວົ້າກັນນຳລຸ້ນກ່ອນ, ຜືນແຜ່ນດິນນີ້ບໍ່ຍອມເສຍໃຫ້ໃຜແມ້ແຕ່ຝ່າມືໜຶ່ງ. ດຽວນີ້ເຮົາລະເອົາໃຫ້ໝູ່ຊ້ຳ, ເຊົ່າເປັນ 100 ປີ 50 ປີບໍ ຢ່າງຂີ້ລ້າຍເນາະ. ໃນທັດສະນະຂອງຂ້າພະເຈົ້າ ຢາກໃຫ້ທົບທວນຄືນ ວ່າດຽວນີ້ນີ້ເຮົາມີຄວາມຈຳເປັນບໍ່ທີ່ຈະຕ້ອງໄດ້ເອົາໃຫ້ນັກລົງທຶນຕ່າງປະເທດນີ້ມາສຳປະທານດິນທີ່ມັນກວ້າງໆ ແລ້ວກໍຈຳນວນຫຼາຍເນາະ. ປະຊາຊົນຈະຂາດດິນທຳການຜະລິດແລ້ວ, ໂດຍສະເພາະດິນທີ່ຢູ່ອ້ອມແອ້ມບ້ານຂອງເຂົາເຈົ້າ. ຝາກໄວ້ນຳອັນນັ້ນນະ ຄຳເຫັນນີ້ນຳທາງທ່ານປະທານໄປຫາລັດຖະບານວ່າ ຄວນໄດ້ທົບທວນຄືນ ກ່ຽວກັບການຈະໃຫ້ສຳປະທານຜືນດິນກວ້າງໆນີ້ເນາະ, ໂດຍສະເພາະດິນນີ້ເອົາໄປປູກໄມ້ອຸດສາຫະກຳນີ້ ມັນເປັນໄລຍະຍາວ 30 ປີ 50 ປີ ຕໍ່ໄດ້ອີກ. ແລະຜົນປະໂຫຍດຫັ້ນມັນຈະໄດ້ໜ້ອຍເນາະ, ແຕ່ກ່ອນນັ້ນແມ່ນ 6 ຫຼຽນ ມານີ້ 10 ຫຼຽນຕໍ່ເຮັກຕາ ແລະຜົນປະໂຫຍດຫັ້ນບໍ່ຄຸ້ມຄ່າ. ແຜ່ນດິນກວ້າງໆນີ້ຄວນຈະຮັກສາມ້ຽນ, ບໍ່ຄວນຈະໄດ້ພິຈາລະນາໃຫ້ສຳປະທານແລ້ວ, ເຮົາຊິຂາດດິນໃນເມື່ອໜ້າເນາະ. ພະນັກງານລັດຖະກອນ ທະຫານ ຕຳຫຼວດຊັ້ນຕ່ຳນີ້ເລີ່ມລາອອກຈາກໜ້າທີ່. ສູ້ບໍ່ໄຫວ. ບັນຫາເສດຖະກິດນີ້ນັບມື້ເພີ່ມທຸກມື້. ຮຽນຈົບ ປ.5 ນີ້ບໍ່ຢາກເຂົ້າຮຽນແລ້ວດຽວນີ້. ນັກຮຽນທີ່ສືບຕໍ່ຮຽນ ມ.1 ມ.2 ກໍເລີ່ມປະລະການຮຽນ. ແລ້ວຄຸນນະພາບການຮຽນນີ້ນັບມື້ຕ່ຳລົງ. ບັນດາທ່ານ ເວົ້າເລື່ອງບັນຫາຢາປິ່ນປົວພະຍາດບໍ່ພຽງພໍ. ຢູ່ຂັ້ນສຸກສາລາ ບາງສຸກສາລານີ້ຂາດເຂີນຊ້ຳ. ບັນຫາທີໜຶ່ງນີ້ ລັດຖະບານກໍໄດ້ຕັດສິນໃຈແກ້. ອັນທີສອງນີ້ ເວົ້າເລື່ອງບັນຫາສິນຄ້ານຳເຂົ້ານີ້ ພວກເຮົາກໍພະຍາຍາມ ຖ້າບໍ່ຈຳເປັນບໍ່ເອົາເຂົ້າມາ. ແຕ່ວ່າຂະບວນເງິນເຟີ້ນີ້ຍັງປົກກະຕິ. ແຕ່ກີ້ນີ້ສອງທົບ ດຽວນີ້ບໍ່ຮູ້ວ່າຈັກທົບ. ກໍສະແດງຄວາມຂອບໃຈນຳລັດຖະບານ ກໍເດັດຂາດຢູ່ແລ້ວ, ແຕ່ກໍຍັງ ຖ້າເຮົາທຽບໃສ່ເພື່ອນບ້ານເຮົານີ້ ເຮົາຍັງມີນະໂຍບາຍ ຍັງຜ່ອນສັ້ນຜ່ອນຍາວ. ກວດກາຂອງກະຊວງ ພຽງແຕ່ກົມກວດກາ, ທັງກວດກາພັກ ກວດກາລັດ ຂຶ້ນກັບກະຊວງ ແລະ ຊິກວດກາກະຊວງໄດ້ແນວໃດເນາະ? ອັນນີ້ຢາກໃຫ້ພິຈາລະນາຄືນໃໝ່. ຊິກວດຫົວໜ້າຂອງຕົນເອງໄດ້ຫຼືບໍ່? ອັນນີ້ແຫຼະຄວນຈະປະຕິຮູບຄືນໃໝ່. ຄັນບໍ່ດັ່ງນັ້ນນີ້ 50 ປີແລ້ວເນາະ ທີ່ເຮົາຈະຢືນຢູ່ບ່ອນເກົ່າໄດ້, ວຽກກວດການີ້ບໍ່ໄປບໍ່ມາໄດ້ ບັນດາທ່ານເນາະ. ແຕ່ມັນທຽບໃສ່ບ້ານເຮົາເດ ລາຄາສູງຢູ່ ແຕ່ວ່າເງິນເດືອນຍັງຄືເກົ່າ, ລາຍຮັບກໍຄືເກົ່າ. ອັນນີ້ແມ່ນບັນຫາທີ່ເຮົາຕ້ອງສາມາດເວົ້າໄດ້ອີກວ່າ ບໍ່ສາມາດແກ້ໄຂໄດ້ອີກໃນໄວໆນີ້. ບາງຄົນນີ້ກໍຢາກຮຽນຢູ່ ແຕ່ກໍຢາກຫາເງິນຊ່ວຍພໍ່ຊ່ວຍແມ່ນຳ, ມັນເລີຍບໍ່ມີໂອກາດໄດ້ໄປຮຽນ. ການປະມູນເຮົາເດ, ການປະມູນໃນລາຊະການນະ, ຫາບໍລິສັດເຂົາປະມູນ, ບໍລິສັດນັ້ນມັນຂຶ້ນຂອງຕົວເອງຫັ້ນແຫຼະ ເຂົາປະມູນຫັ້ນນະ, ມັນໂປ່ງໃສແລ້ວບໍ່? ຄົນທຳມະດາເຮັດບໍ່ໄດ້ແບບຊີ້ ເພາະວ່າເງິນສ່ວນຫຼາຍກໍແມ່ນ ກໍບໍ່ໄດ້ໝາຍຄວາມວ່າ ອັນ ທະນາຄານເປັນຜູ້ເຮັດ ຫຼື ມີຫຍັງ, ແຕ່ອັນນີ້ຕັ້ງຂໍ້ສັງເກດນຳກັນເນາະ, ເພາະເງິນມັນກໍຢູ່ໃນທະນາຄານ ແຕ່ມັນແຮງໂພດຈັ່ງຊີ້ນີ້ ມັນກະທົບ ແລ້ວມັນຄືນມາຍາກ, ມັນກະທົບແຮງອີ່ຫຼີເນາະ, ເພາະວ່າມັນລຳບາກກັນທົ່ວໜ້າເດ້ທ່ານປະທານ. ຜູ້ຮັ່ງກໍຮັ່ງຂຶ້ນ, ຜູ້ທຸກກໍທຸກລົງ ຈັ່ງຊີ້ນະ. ປະຊາຊົນທົ່ວໄປ, ພະນັກງານເຮົານີ້ກໍຄືກັນ, ກິນເງິນເດືອນ, ມະນຸດເງິນເດືອນນີ້ແຫຼະ ກະທົບແຮງຫຼາຍເນາະ. ເອົາໄປເອົາມາເງິນເດືອນຊິ ຄັນທຽບໃສ່ເງິນເພິ່ນນີ້ ໄດ້ບໍ່ເທົ່າໃດ. ທຸລະກິດນີ້ແຮງບໍ່ເວົ້າ ກະທົບແນ່ນອນອັນນີ້, ເພາະວ່າທຸລະກິດບໍ່ໄດ້ກະທົບແຕ່ເລື່ອງ ອັນນ່າ ການລົງທຶນ, ກະທົບຮອດວ່າຈັກໜີ້ສິນ, ຈັກພະນັກງານທີ່ຢູ່ໃນມື ຊິໂລະບໍ່ ຫຼື ຊິ ອຸ້ມຕໍ່ຈຶ່ງ